ເດິກດື່ນແລ້ວຈ້າ. ສຸກສະບາຍດີ ສະບາຍດີ FC ທຸກທ່ານທຸກຄົນ. ເດິກດື່ນແລ້ວງ່ວງນອນແລ້ວ ຕາກະຕູບເຂົ້າຕູບເຂົ້າ ພີ່ນ້ອງເອີຍ. ລວບລວມເງິນເນາະ ຍອດເງິນທີ່ໄປສົມທົບບຸນຜ້າປ່າຫັ້ນລະເນາະ. ທັກທາຍ FC ຜູ້ຢູ່ຕ່າງປະເທດ ຢູ່ທຸກໝ່ອງທຸກບ່ອນເດີພີ່ນ້ອງເດີ. ເອົາ ລວມຍອດເງິນລຽບຮ້ອຍແລ້ວ ໄດ້ ຜູ້ທີ່ເປັນປະທານຜ້າປ່ານີ້ມີທັງເບິດ 22 ຄົນ. ນີ້ປ້າເມົາຂຽນກໍຄ່າວໆໄວ້ຢູ່ນີ້ແຫຼະ ແຕ່ພໍມີເວລາກະຢາກເອົາໄປເກັບໄວ້ເປັນທີ່ ແບບວ່າເອົາໄວ້ເບິ່ງຫັ້ນນະເນາະ ບັນທຶກໄວ້ນະ ກະດີເນາະ. ອັນນີ້ບໍ່ທັນມີເວລາ ງ່ວງນອນແຮງລະຕອນນີ້. ທັງເບິດນະ 22 ຄົນພີ່ນ້ອງ 22 ຄົນເດີ. ປ້າເມົາຊິທວນອີກເນາະ ທວນຊື່ ແຕ່ວ່າລາຍລະອຽດນະ ລົງຢູ່ເຟສບຸກພະອາຈານຈ່ອຍເດີພີ່ນ້ອງເດີ. ແຕ່ວ່າເພິ່ນກະແທັກປ້າເມົາຢູ່ ເຫັນຢູ່ເນາະ ເຫັນຢູ່ ແຕ່ບາງໂພສເພິ່ນກະແທັກໄປ ເພາະຫຼາຍໆຄົນນັ້ນແຫຼະເນາະ ພີ່ນ້ອງເນາະ. ອ້າວ ປະທານຜ້າປ່າ ປ້າເມົາຊິທວນຄືນອີກ ມີໃຜອີກ? ໜຶ່ງ ແມ່ອຸ່ນ ສອງ ພໍ່ຍໍໄລເນາະ ສາມ ກະປ້າເມົາເອງ ກະສີ່ ແມ່ບຸ້ມເນາະ ຫ້າ ພໍ່ເລີດ ຫົກ ທັດສະນີເນາະ ຜ່ອງແພ້ວ ກະຄືສາວເອິງຫັ້ນແຫຼະເນາະ ເຈັດ ກະສາວສົມແພງ ກະຄືນາງແພງຫັ້ນແຫຼະ ແປດນີ້ ນາງຫວ່າງເນາະ ນາງຄຳຫວ່າງ ເກົ້າ ນາງລອຍນ້ອຍ ກະພີ່ນ້ອງບ້ານເຮົານີ້ແຫຼະເນາະ 10 ນາງທອງມີເນາະ ເພິ່ນເປັນໄພເນາະ ເປັນຄົນບ້ານຫ້ວຍຂະຍອງ ເປັນໄພນຳມົງ 11 ແມ່ພຸດທາເນາະ ຢູ່ຝັ່ງໄທນີ້ ກະພິເສດເພິ່ນຊິ 1,100 ເນາະ ພີ່ນ້ອງເນາະ. ແມ່ພຸດທານີ້ ທີແລກວ່າ 500 ບາດແລ້ວເພິ່ນມາເພີ່ມອີກເປັນ 1,000 ແລ້ວກໍນາຍບ້ານເນາະ ນາຍບ້ານບ້ານນາໂມງເຮົາ ທ່ານບຸນປັນເນາະ ສວງສະຫວັນ ແລ້ວກະທ້າວແດງເນາະ ພົມໝາກໄຄ ກະນ້ອງປ້າເມົານີ້ແຫຼະເນາະ ແລ້ວກະສາວລຳພອນ ລູກແມ່ອຸ່ນນີ້ລະ ແລ້ວກະສາວບຸ້ມ ແລ້ວກະແມ່ນ້ອງອາຕິຫັ້ນນະ ຊື່ເພິ່ນຊື່ບຸ້ມເນາະ ກະເປັນປະທານ ແລ້ວກະມີຄຸນຍາຍທາງ USA 500 ແລ້ວກະມີສາວຫຼັ່ງ 500 ກະຄື 500 ເບິດທຸກຄົນເນາະ. ຖ້າຜູ້ໃດພິເສດແລ້ວປ້າເມົາຊິເວົ້າເດີ. ບາດນີ້ກະມີພີ່ເພັດທາງຝັ່ງໄທກະ 500 ປ້ານວນນີ້ເນາະ ພ້ອມກັບສາວອາດ ເພິ່ນບວກເຂົ້າກັນເນາະ ແມ່ກັບລູກເພິ່ນກະພໍດີໄດ້ 500 ເນາະ. ແລະຜູ້ຕໍ່ມາ ບາດນີ້ຜູ້ທີ 20 ເນາະ ພີ່ນ້ອງເນາະ ອັນນີ້ຜູ້ທີ 19 ປ້ານວນ ຜູ້ທີ 20 ນີ້ກະກອງມາ ແມ່ກອງມາເນາະ ກັບລູກຊາຍເພິ່ນ ທ້າວບຸນຫຼອດເນາະ ລວມກັນກະໄດ້ເປັນປະທານກະ 500 ແລ້ວເພິ່ນກະຕໍ່ຍອດຕ່າງຫາກອີກເນາະ 100 ແມ່ກອງມາຫັ້ນນະ. ບາດນີ້ກະມາຄົນທີ 21 ນີ້ກະສາວສຸຍເນາະ 500 ສາວສຸຍເບົາໃຈຫັ້ນນະ ພົມໝາກໄຄເນາະ ນາມສະກຸນເພິ່ນກະ ພີ່ພັດເນາະ ມາມື້ນີ້ເນາະ 1,000 ບາດ ພີ່ພັດທາງອີຕາລີຫັ້ນນະເນາະ ລວມຍອດກະເປັນ 12,000 ເດີພີ່ນ້ອງເດີ. ຕາກະຢາກປິດ ຂໍໂທດຂໍອະໄພ ຕ້ອງສະຫຼຸບ ເພາະວ່າມື້ອື່ນຊິຕຽມເດີນທາງແລ້ວ ກະເປັນ 12,000 ເນາະ ພີ່ນ້ອງເນາະ. ອັນນີ້ສະເພາະຕັ້ງແຕ່ອັນຜູ້ເປັນປະທານເນາະ 12,000 ບາດນີ້ຜູ້ຕໍ່ຍອດເດ້ ຜູ້ຕໍ່ຍອດນີ້ກະປ້າເມົາຊິຈົດບໍ່ເບິດແດ່ ຜູ້ຕໍ່ຍອດນີ້ມັນຊິຫຼາຍເນາະ ຊິລວມກັນເລີຍ ເພາະວ່າລາຍລະອຽດນະຢູ່ເຟສບຸກພີ່ນ້ອງ ເພາະວ່າບໍ່ໄດ້ກັກໄວ້ຈັກດີ້ເລີຍນະ ເອົາລົງເບິດເລີຍເນາະ ນັບແຕ່ 5,000 ກີບຂຶ້ນໄປແມ່ນລົງໝົດເລີຍ ລົງລວມໆກັນຫຼາຍໆຄົນນະ ຢູ່ທາງເຟສພະອາຈານຈ່ອຍເນາະ ເພາະວ່າເພິ່ນເປັນຜູ້ນຳພາເນາະ ພີ່ນ້ອງເນາະ. ປ້າເມົານີ້ເປັນຜູ້ຊ່ອຍ ເປັນສະພານບຸນເນາະ ພີ່ນ້ອງເນາະ. ວັນນີ້ກະເວົ້າຫຍໍ້ໆເລີຍ ຄັນຊິເວົ້າໄປຫຼາຍບໍ່ໄດ້ ງ່ວງນອນແຮງ ຕອນນີ້ມັນຊິທ່ຽງຄືນລະ ປາກກະແຫ້ງພີ່ນ້ອງເອີຍ. ບັດນີ້ກໍຍອດຂອງອັນຕໍ່ຍອດນີ້ເນາະ ມີອັນ ຫຼາຍຄົນນີ້ ຊັ້ນຊິອ່ານນີ້ກະຊິບໍ່ເບິດ ມັນຫຼາຍເນາະ. ອັນນີ້ປະທານໜ້າໜຶ່ງ ແຕ່ຕໍ່ຍອດນີ້ສອງໜ້າພຸ້ນເດີ. ນີ້ຄັນລວມກັນສອງໜ້າກວ່າ ຄົນຕໍ່ຍອດນະເນາະ ສອງສາມໜ້າພຸ້ນແຫຼະ ມັນຫຼາຍພີ່ນ້ອງເນາະ. ແຕ່ວ່າເງິນຕໍ່ຍອດນີ້ໄດ້ຫຼາຍປານໃດວ່າຊັ້ນ. ຕໍ່ຍອດນີ້ມັນຊິມີທັງພີ່ນ້ອງບ້ານໜອງສະໂນແດ່ເນາະ. ຄ່າວໆບໍ່ພີ່ນ້ອງ ຄ່າວໆບໍ່? ໄດ້ຈັກນາທີລະ? 5 ນາທີເນາະ 5 ນາທີແລ້ວ. ຄ່າວໆບໍ່? ເພາະບໍ່ທັນເກີນເດີ ປ້າເມົາເບິ່ງຊິເກີນ. ມາຕໍ່ຍອດນີ້ ຜູ້ທີໜຶ່ງ ພໍ່ສົມພອນ ສີຫະລາດນີ້ 50 ພັນ, ແມ່ເມ ຄຳມະນີວົງ 50 ພັນ, ແມ່ໂຢດ ອິນຊີ ຊຽງໃໝ່ 50 ພັນ, ພໍ່ແອລິນນີ້ເນາະ 20 ພັນເນາະພີ່ນ້ອງ ກໍຄື 20,000 ຫັ້ນແຫຼະເນາະ. ກະນາງວານີ້ ຄຳມະນີວົງນີ້ ພ້ອມຄອບຄົວນີ້ 100 ບາດ. ນ້ອງບູມ ນ້ອງບູມກັບເຖົ້າມິງເນາະ ເພິ່ນລວມກັນໄດ້ຄົນລະ 50 ບາດ ກໍ 100 ບາດເນາະ. ແລ້ວກະນາງລັບ 100 ບາດ, ນາງເຂົາ 120 ບາດ, ນາງໄຂກົມນີ້ 120 ບາດ, ແມ່ເກນີ້ 100 ບາດເນາະພີ່ນ້ອງ ທີ່ປ້າເມົາເວົ້າໄປຫວ່າງໃດນີ້. ແລ້ວກະສາວຮັນນີນີ້ເນາະ ສາວຮັນນີ 100 ບາດ. ແລ້ວກະນາງແຫຼ້ ພິມມະສອນນີ້ 40 ບາດ. ບ່າວພຸດເນາະ ບ່າວພຸດພ້ອມດ້ວຍຄອບຄົວ 220,000 ພີ່ນ້ອງ. ແລ້ວກະນາງບຸນນ້ອມ ໄຊຍະບຸດນີ້ເນາະ ຫຼືວ່າຄູໂນ່ຫັ້ນແຫຼະ 50 ພັນກີບ. ສາຍສະໝອນ ຫຼືວ່ານາງທິບຫັ້ນແຫຼະ 120 ບາດເນາະພີ່ນ້ອງເນາະ. ອັນນີ້ກະເບິ່ງ ຈະໄດ້ອີກ. ມາໜ້ານີ້ບາດນີ້. ແມ່ໃຫຍ່ໂທ 20 ບາດ, ເອື້ອຍອິດ 5 ພັນກີບ, ແມ່ກຽງ ແມ່ກຽງນີ້ເປັນແມ່ຂອງສາວລອຍນ້ອຍ ສາວຫວ່າງຫັ້ນແຫຼະເນາະ ກະ 20 ພັນ 20 ພັນ ກໍຄື 20,000 ຫັ້ນແຫຼະ. ແລ້ວກະສາວຫຼ້າ ສາວຫຼ້ານ້າຂອງບ່າວທີຫັ້ນນະ 10 ພັນກີບ 10 ພັນກີບ ຄື 10,000 ກີບເດີພີ່ນ້ອງເດີ. ແລ້ວກະແມ່ສົມພົງນີ້ 20 ບາດກັບ 5 ພັນກີບເນາະ. ແລ້ວກະເບິ່ງໃຜອັນນີ້ ປ້າລອງເນາະ ປ້າລອງ 120,000 ພີ່ນ້ອງ ປ້າລອງນີ້ເນາະ ປ້າລອງນີ້ 120,000 ນີ້ຄຸ້ມບ້ານໜອງແຕ້ເນາະພີ່ນ້ອງເນາະ. ແລ້ວກະແມ່ກອງແພງນີ້ ແມ່ບໍ່ແພງຫັ້ນແຫຼະ 100 ບາດ. ແມ່ໄລ ແມ່ໄລຄືແມ່ຈັນຄິດ 100 ບາດ. ລະອອງກໍຄືແມ່ນ້ອງວິເນາະ ກໍ 100 ບາດ. ແມ່ໄລ 20 ບາດ. ແມ່ໄລກັບແມ່ໄລຄົນລະອັນເດີພີ່ນ້ອງເດີ. ແມ່ໄລ 20 ບາດ. ແລ້ວກໍແມ່ຕຽງນີ້ 50 ພັນ. ປ້າຕອກນີ້ ປ້າປັນຕອກນີ້ 100 ບາດ. ເອື້ອຍຕິກນີ້ 10 ພັນ. ນີ້ ອັນນີ້ທາງຄຸ້ມໜອງສະໂນເນາະພີ່ນ້ອງ. ທາງຄຸ້ມໜອງສະໂນນີ້ກະແມ່ຄໍ້ 50 ພັນ, ແມ່ບາງ 20 ພັນ, ແມ່ຄອມມີນີ້ 100 ບາດ. ນີ້ຄຸ້ມໜອງສະໂນເນາະ. ແລ້ວກະທັງແຜ່ລວມນຳພີ່ນ້ອງ. ອັນນີ້ແມ່ຂຽວເນາະ ເພິ່ນແຜ່ໃຫ້ 60 ພັນນະ ກໍຄື 60,000 ແຫຼະ ກັບ 60 ບາດເດີພີ່ນ້ອງເດີ. ແຕ່ວ່າລວມຍອດເບິດແລ້ວ. ບາດນີ້ກະທາງບ່າວແດງເພິ່ນແຜ່ລວມໃຫ້ໄດ້ 156,000 ກັບ 20 ບາດເນາະ. ທາງເຈ້ນ້ອຍເພິ່ນແຜ່ລວມໃຫ້. ອັນນີ້ກໍມາລວມຍອດກັນແລ້ວເນາະພີ່ນ້ອງເນາະ. ແຕ່ວ່າຜູ້ທີ່ບໍ່ມີ ຜູ້ທີ່ອັນ ປ້າເມົາບໍ່ໄດ້ຈົດເຂົ້າ ແຕ່ວ່າລາຍງານທາງອັນພະອາຈານຈ່ອຍຮຽບຮ້ອຍ ກໍຄືບ່າວປ້າເນາະ ບ່າວປ້າ ນາງມົນ ທາງສີສະຫວ່າງນະ ນາງມົນ 60 ບາດ ທີ່ປ້າເມົາຈຳໄດ້ຫັ້ນນະ. ແລ້ວກໍຄູຕ້າ 30 ພັນເນາະ. ແລ້ວກໍບ່າວປ້ານີ້ໜ້າຈະ 100 ບາດພີ່ນ້ອງເນາະ ປະມານນັ້ນແຫຼະ. ປ້າເມົາຈະຂຽນໄວ້ຫວ່າງໃດ ຫຼືວ່າບໍ່ໄດ້ຂຽນຫັ້ນນະ ແຕ່ວ່າເຮົາກໍແຈ້ງໄປແລ້ວ. ມັນຫຼາຍຂັ້ນຕອນພີ່ນ້ອງ ຕ້ອງແຈ້ງທາງພະອາຈານເພິ່ນແດ່ວ່າເງິນເຂົ້າເທົ່າໃດເທົ່າໃດຫັ້ນນະ ເຂົາມາໂມເທົ່າໃດ ເພາະວ່າເພິ່ນເປັນຜູ້ອັນນຳພາເນາະ. ເຮົາແຈ້ງເບິດທຸກກີບທຸກບາດພີ່ນ້ອງເນາະ. ແຕ່ວ່າໃນໂຕເລກນີ້ ໃນໂຕເລກນີ້ນະ ເງິນບໍ່ຕົງກັນ ເພາະວ່າໂຕເລກນີ້ເງິນໜ້ອຍ ແຕ່ວ່າໂຕຈິງນີ້ເງິນຫຼາຍ ເງິນຫຼາຍກວ່າເນາະ. ບໍ່ເປັນຫຍັງ ມັນບໍ່ໄດ້ຂາດເນາະ ຄືມັນຫຼາຍ. ບາງເທື່ອເຂົາເຈົ້າໃຫ້ມາ ຄື 4,000 ກີບນີ້ ປ້າເມົາກໍບໍ່ໄດ້ຂຽນຊ້ຳ ປ້າເມົາກໍຕື່ມໃສ່ມັນເປັນ 10 ພັນ ຈັ່ງຊັ້ນນະພີ່ນ້ອງເນາະ. ເອົາ ຄລິບນີ້ກໍຍາວແຫຼະ. ເອົາຍອດລວມເນາະ ເວົ້າຍອດລວມເລີຍບາດນີ້ເນາະ. ກະຈັ່ງໃດກະແຈ້ງເບິດແລ້ວລະ ບໍ່ຕົກເຫຍເສຍຫາຍໄປທາງໃດເງິນເນາະ. ມທະນາສາທຸ ໂມທະນາສາທຸນຳເບິດສູ່ຜູ້ສູ່ຄົນເດີ. ເວົ້າດັງກໍບໍ່ໄດ້ເດ້ຕອນນີ້. ໂອ້ ອັນເງິນຕໍ່ຍອດນີ້ໄດ້ອັນ 1,900 ພີ່ນ້ອງ 1,900 ເດີ. ເງິນຕໍ່ຍອດນີ້ໄດ້ 1,900 1,900 ເງິນກີບ 1,160,000 1,160,000 ເດີພີ່ນ້ອງເດີ. ລວມທັງເບິດ ລວມທັງໝົດບາດນີ້ 13,900 13,900 ເດີພີ່ນ້ອງເດີ. ເບິ່ງນັບເບິ່ງອີກລອບກ່ອນ ມັນຖືກບໍ່ນໍ? ຄືວ່ານັບຄັກແທ້ໃດ໋ ຄົນກໍຄົນຫິວນອນເນາະ. ອ້າວ ຖືກຕ້ອງພີ່ນ້ອງ 13,900 ກັບ 1,160,000 ເນາະພີ່ນ້ອງເນາະ. ສາທຸ ໂມທະນານຳເບິດສູ່ຜູ້ເບິດສູ່ຄົນ ບຸນຮັກສາຢູ່ດີມີແຮງເນາະພີ່ນ້ອງເນາະ. ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໄປທາງໃດມາທາງໃດກະໃຫ້ພົບແຕ່ຄວາມສຸກຄວາມຈະເລີນເດີພີ່ນ້ອງເດີ. ເອົາ ພໍ້ກັນຄລິບໜ້າ ໂຊກດີເບິດທຸກທ່ານທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມ. ສະບາຍດີ. ອັດຄລິບຕອນເດິກໆ ໂອ້ຍ ຄັນຜູ້ບ່າວຍ່າງຜ່ານໜ້າບ້ານມານີ້ກະໂທເນາະ. ພໍ້ກັນຄລິບໜ້າ ບາຍບາຍພີ່ນ້ອງ ບາຍບາຍ. ວ່າຊິຂຶ້ນນອນເລີຍເນາະ ຫຼັງຈາກທີ່ເຮັດຮຽບຮ້ອຍແລ້ວກະຊິຂຶ້ນນອນ.